ເຄື່ອງຄົບເລື່ອງເຮືອນວ່າຊັ້ນ. ອັນນີ້ເພິ່ນວ່າ ພວກເຮົາມີທຸກຢ່າງທີ່ທ່ານຕ້ອງການ ແລ້ວກໍແບຣນອັນດັບໜຶ່ງຂອງເກົາຫຼີ. ສຳບາຍດີທ່ານຜູ້ຊົມທຸກໆທ່ານທີ່ເຂົ້າມາເບິ່ງໃນວິດີໂອນີ້ເນາະ. ຕອນນີ້ປາດຳດິນວ່າຈະເດີນທາງໄປທີ່ກອກກອກສະເຕຊັນບໍ ສະຖານີກອກກອກນະ ຊຶ່ງເປັນຮ້ານສະດວກຊື້ແຫຼະ ວ່າຊິໄປເບິ່ງຊື້ເຄື່ອງຢູ່ຫັ້ນ. ບໍ່ແນ່ໃຈວ່າຮ້ານເປັນຈັ່ງໃດໄດ້ຢູ່ຫັ້ນ ເຫັນວ່າເປີດໃໝ່ເດ້ ກໍໜ້າຈະເປີດມາໄດ້ຈັກຫຼາຍເດືອນແລ້ວບໍ ຫຼືຈັ່ງໃດເນຍ ຍັງບໍ່ເຄີຍໄປນະ. ວ່າຈະເດີນທາງໄປຢູ່ພຸ້ນແຫຼະ ແຖວໆຄຳຮຸ່ງພຸ້ນແຫຼະເນາະ ແຖວໆຄຳຮຸ່ງພຸ້ນ. ກໍດຽວເຮົາຈະເດີນທາງໄປ ແຕ່ວ່າຮູ້ສຶກວ່າລົດຕິດຫຼາຍວ່າເນາະ ລົດຕິດຫຼາຍ. ມື້ນີ້ທ້ອງຟ້າໃນນະຄອນຫຼວງວຽງຈັນກໍອາກາດແຈ່ມໃສດີໄດ໋ເນາະ ເນື່ອງຈາກວ່າມີຝົນຕົກລົງມາປ່ອຍໆ ມື້ວານເນາະ ມື້ວານນີ້ຝົນຕົກລົງມາປ່ອຍໆ ແລ້ວກໍມື້ວັນກ່ອນກໍມີຕົກບາງບ່ອນນະ ມື້ວານກໍອາດຈະຕົກບາງບ່ອນ ແຕ່ວ່າຈຸດທີ່ປາດຳດິນຢູ່ເນາະ ກໍມື້ວານກໍມີຕົກປ່ອຍໆໄດ໋ ພໍແບບ ພໍພື້ນຫົນທາງ ພໍອັນເດີ່ນບ້ານຫັ້ນປຽກເລັກນ້ອຍ ອີ່ຫຍັງຈັ່ງຊີ້ນະ ກໍພໍຕົກລົງມາລ້າງໝອກຄວັນ ລ້າງຝຸ່ນ PM 2.5 ໄປໄດ້ຫຼາຍເຕີບນະທຸກຄົນ. ສັງເກດວ່າມື້ນີ້ທ້ອງຟ້າແຈ່ມໃສແບບນີ້ເລີຍ ແລ້ວກໍມີແດດ ມີເມກເປັນບາງສ່ວນນະ ກໍອາດຈະມີຝົນລົງມາອີກບໍ່ ກ່ອນທີ່ຈະຮອດປີໃໝ່ລາວນະ. ຕອນນີ້ພີ່ນ້ອງຊາວລາວເຮົາທີ່ໄປເຮັດວຽກເຮັດການຢູ່ຕ່າງປະເທດ ໂດຍສະເພາະປະເທດໄທເນາະ ກໍເລີ່ມທະຍອຍກັບບ້ານກັນແລ້ວເດ້. ປາດຳດິນເຫັນຂ່າວ ບໍ່ວ່າຈະເປັນຂ່າວທາງໄທທາງລາວເນາະ ບໍ່ວ່າຈະເປັນພົມແດນ ຫຼືວ່າດ່ານວຽງຈັນໜອງຄາຍ ດ່ານນະຄອນພະນົມທ່າແຂກ ດ່ານສະຫວັນນະເຂດ ມຸກດາຫານເນາະ ແລ້ວກໍປາກເຊ ຫຼືວ່າຈຳປາສັກ ກັບອີ່ຫຍັງເກາະທາງໃຕ້ພຸ້ນນະ ກັບອຸບົນຫວາ ກັບດ່ານຊ່ອງເມັກເນາະ ດ່ານຊ່ອງເມັກທາງໃຕ້ພຸ້ນນະເນາະ. ສາມສີ່ດ່ານນີ້ເນາະ ກໍຈະເປັນດ່ານທີ່ມີພີ່ນ້ອງຊາວລາວເຮົາເດີນທາງເຂົ້າອອກເປັນຈຳນວນຫຼາຍໃນແຕ່ລະມື້. ສ່ວນດ່ານທີ່ຢູ່ທາງບໍ່ແກ້ວ ທາງຫ້ວຍຊາຍ ຊຽງຮາຍ ຫຼືວ່າຊຽງລາຍນັ້ນ ປາດຳດິນເຄີຍໄປເທື່ອໜຶ່ງຫຼືສອງເທື່ອນະ ຄົນບໍ່ຄ່ອຍຫຼາຍນະ ທາງພຸ້ນນະເນາະ ຄົນບໍ່ຄ່ອຍຫຼາຍ. ຄົນທາງເໜືອຂອງລາວບໍ່ຄ່ອຍຫຼາຍບໍ ຫຼືຈັ່ງໃດເນາະ ມີສ່ວນໜຶ່ງຢູ່ ແຕ່ກໍບໍ່ໄດ້ຫຼາຍເທົ່າກັບທາງໃຕ້ນະ. ທາງໃຕ້ນີ້ມີພີ່ນ້ອງຊາວລາວເຮົາເດີນທາງເຂົ້າອອກ ແລ້ວກໍເດີນທາງໄປເຮັດວຽກຢູ່ປະເທດໄທຫຼາຍໆນະ. ຕອນຊ່ວງປາດຳດິນໄປຢູ່ໄທຊ່ວງໜຶ່ງຫັ້ນ ກໍໄດ້ເຈີກັບຄົນລາວເຮົາໄປເຮັດວຽກຢູ່ທີ່ປະເທດໄທຫຼາຍເລີຍນະ. ສ່ວນຫຼາຍຖາມກໍຈະບອກວ່າມາແຕ່ແຂວງສະຫວັນນະເຂດ ສ່ວນຫຼາຍກໍຈະ ເພາະວ່າແຂວງສະຫວັນນະເຂດຖືວ່າເປັນແຂວງທີ່ມີປະຊາກອນຄ່ອນຂ້າງຈະຫຼາຍນະ ບໍ່ແມ່ນຄ່ອນຂ້າງຫຼາຍລະ ເປັນແຂວງທີ່ມີປະຊາກອນຫຼາຍທີ່ສຸດໃນປະເທດລາວເນາະ. ກໍເຮັດໃຫ້ແບບໄປເຮັດວຽກກັນຢູ່ປະເທດໄທຫຼາຍ ແລ້ວກໍເນື່ອງຈາກວ່າເປັນແຂວງທີ່ມີຊາຍແດນຕິດກັບປະເທດໄທເດ້ເນາະ ຕິດກັບຫຼາຍໆຈັງຫວັດຂອງປະເທດໄທ ກໍເດີນທາງໄປມາງ່າຍເນາະ. ກໍມີຄົນລາວເຮົາໄປເຮັດວຽກຢູ່ປະເທດໄທໜ້າຈະຫຼາຍແສນຄົນບໍ ຫຼືວ່າເປັນຈັກເທົ່າໃດນີ້ແຫຼະນະ. ມີສະຖິຕິຕອນຊ່ວງໂຄວິດທີ່ເດີນທາງກັບມາລາວ ກໍຄືວ່າເປັນເທົ່າໃດວະ 2-3 ແສນພຸ້ນບໍເນາະ. ກໍຄົນລາວໄປເຮັດວຽກຢູ່ຕ່າງປະເທດກໍຫຼາຍເນາະ. ຕອນນີ້ກໍມີຄົນໄປເຮັດວຽກຢູ່ທີ່ເກົາຫຼີເນາະ ໄປເກົາຫຼີໃຕ້ນະ ກໍຫຼາຍໄດ໋ຕອນນີ້ນະ. ຊ່ວງຫຼັງຈາກທີ່ວ່າເງິນເຮົາເຟີ້ເນາະ ຊ່ວງທີ່ວ່າໂຄວິດດີຂຶ້ນ ແລ້ວກໍຫຼັງຈາກທີ່ວ່າມີການເປີດປະເທດຫັ້ນນະ ຊ່ວງນັ້ນນະ ມີຄົນໄປເຮັດພາສະປອດຫຼາຍອີ່ຫຼີເນາະ ແລ້ວກໍເຮັດໃຫ້ມີນັກຮຽນນັກສຶກສາເປັນຈຳນວນບໍ່ນ້ອຍເລີຍເນາະ ທີ່ອອກຈາກການສຶກສາ ອອກຈາກການຮ່ຳຮຽນ ແລ້ວກໍໄປເຮັດວີຊາ ໄປເຮັດພາສະປອດ ແລ້ວກໍໄປເຮັດວຽກຢູ່ຕ່າງປະເທດ ເພື່ອຫາເງິນຫາຄຳມາລ້ຽງຈຸນເຈືອຄອບຄົວເນາະ. ກໍຄິດວ່າ ປາດຳດິນຄິດວ່າໜ້າຈະຫຼາຍແສນຄົນເລີຍແຫຼະ ຄົນລາວທີ່ໄປເຮັດວຽກຢູ່ຕ່າງປະເທດ ໂດຍສະເພາະປະເທດໄທເນາະ ໜ້າຈະຫຼາຍສຸດເລີຍເນາະ. ແລ້ວກໍຊ່ວງປີໃໝ່ລາວນີ້ກໍແນ່ນອນຈະຕ້ອງເດີນທາງມາກັນ ເດີນທາງມາຢ້ຽມມາຢາມ ມາສະຫຼອງປີໃໝ່ ມາອວຍພອນປີໃໝ່ ມາຂໍຂະມາຍາດຕິພີ່ນ້ອງ ມາຂໍຂະມາພໍ່ແມ່ເນາະ ສິ່ງສຳຄັນເລີຍ. ແລ້ວກໍຕອນນີ້ກໍເລີ່ມທະຍອຍກັນກັບມາແລ້ວ ເພາະວ່າຫຼາຍໆຄົນກໍຄິດວ່າຖ້າເປັນຊ່ວງທີ່ຈະອີກມື້ສອງມື້ທີ່ຈະຮອດປີໃໝ່ຫັ້ນນະ ຊ່ວງນັ້ນຄົນອາດຈະຫຼາຍເກີນໄປເນາະ ການເດີນທາງອີ່ຫຍັງກໍແອອັດ ກໍຈະເຮັດໃຫ້ການເດີນທາງຫັ້ນລ່າຊ້າ. ກໍເລີຍມີຫຼາຍໆຄົນ ແລ້ວກໍຫຼາຍໆໂຮງງານເດ້ ເທົ່າທີ່ປາດຳດິນໄດ້ອ່ານຂ່າວມາເນາະ ທາງປະເທດໄທເພິ່ນກໍວ່າມີບາງໂຮງງານ ມີບາງບໍລິສັດທີ່ເພິ່ນໃຈດີຫັ້ນນະ ໃຫ້ຄົນງານ ໃຫ້ພະນັກງານຂອງບໍລິສັດເພິ່ນ ຂອງໂຮງງານເພິ່ນຫັ້ນນະ ໄດ້ລາພັກວຽກ ຕັ້ງແຕ່ຕອນນີ້ເລີຍຫັ້ນນະ ເພື່ອໃຫ້ສາມາດໄດ້ເດີນທາງກັບບ້ານກັບເຮືອນ ເດີນທາງມາພູມລຳເນົາຕົວເອງໄດ້ສະດວກສະບາຍ ຈະໄດ້ບໍ່ແອອັດຫັ້ນນະ. ຖ້າເກີດວ່າເພິ່ນບໍ່ໃຫ້ພັກ ເພິ່ນບໍ່ໃຫ້ອັນນັ້ນນີ້ ອີກມື້ສອງມື້ຈຶ່ງຈະຮອດປີໃໝ່ແລ້ວ ຈຶ່ງໃຫ້ລາໃຫ້ພັກນີ້ ໂອ້ ຊ່ວງນັ້ນນີ້ພາກັນມາບາດດຽວນີ້ກໍວຸ່ນວາຍກັນໄດ໋ເນາະ ວຸ່ນວາຍກັນ. ແລ້ວກໍອີກຢ່າງໜຶ່ງກໍຢາກມາພັກມາຜ່ອນ ຢາກມາຫຼາຍມື້ເດ້ຫັ້ນເນາະ ຈັ່ງໃດກໍມາ ແລ້ວກໍຢາກມາຢ້ຽມມາຢາມ ຢາກມາສຳຜັດບັນຍາກາດບ້ານເຮົາຫຼາຍມື້ແດ່ຫັ້ນນະເນາະ. ບາງຈຸດບາງບ່ອນມັນກໍມີບຸນບັ້ງໄຟໄດ໋ ຊ່ວງນີ້ນະ ຢູ່ທາງໃຕ້ຂອງປະເທດລາວເຮົານີ້ ມີບຸນບັ້ງໄຟທຸກບ້ານເລີຍເນາະ ໂດຍສະເພາະທາງສະຫວັນນະເຂດນີ້ ໂອ້ ຊົນເຜົ່າຜູ້ໄທເຮົາຈັ່ງຊີ້ນະ ເພິ່ນມີບຸນບັ້ງໄຟກັນທຸກປີ ແລ້ວກໍມີ ຖ້າຈື່ບໍ່ຜິດໜ້າຈະມີກັນເກືອບທຸກບ້ານຫັ້ນນະເນາະ. ກໍມາຫຼິ້ນມາກິນບຸນບັ້ງໄຟກັນແດ່ ແລ້ວກໍຕໍ່ໃສ່ບຸນປີໃໝ່ລາວເນາະ. ຈັ່ງໃດກໍແລ້ວແຕ່ເນາະ ຂໍໃຫ້ທຸກທ່ານທຸກຄົນເດີນທາງມາຢ້ຽມມາຢາມ ຫຼືວ່າເດີນທາງກັບບ້ານກັບເຮືອນດ້ວຍຄວາມສະຫວັດດີພາບເດີເນາະ ມາຮອດເຮືອນຮອດປອດໄພເນາະ. ຂໍໃຫ້ໄດ້ເງິນໄດ້ຄຳມາກັນຫຼາຍໆເນາະ ບໍ່ໄດ້ມາຫຼາຍກໍບໍ່ເປັນຫຍັງເນາະທຸກຄົນ ຢ່າງໜ້ອຍກໍເຮົາກໍໄດ້ມາເຫັນໜ້າເຫັນຕາກັນນະ. ກໍເອົາໃຈຊ່ວຍກັນທຸກຄົນເນາະ ສູ້ກັນຕໍ່ໄປ. ຕອນນີ້ເສດຖະກິດກໍຮູ້ສຶກວ່າ ເລື່ອງກະແສເສດຖະກິດ ເລື່ອງກະແສເງິນເຟີ້ຫັ້ນນະ ຮູ້ສຶກວ່າກໍຈະງຽບໆລົງໄປແລ້ວ ໝາຍເຖິງວ່າເລື່ອງການເວົ້າເຖິງຂອງສັງຄົມອີ່ຫຍັງຈັ່ງຊີ້ນະເນາະ ກໍຮູ້ສຶກວ່າຈະງຽບໆ ອາດຈະເປັນເພາະວ່າຫຼາຍໆຄົນໜ້າຈະປັບຕົວໄດ້ແລ້ວ ແລ້ວກໍຊິນເຄີຍກັບຄ່າເງິນແລ້ວເນາະ ແລ້ວກໍເງິນກີບເຮົາກໍ ຖ້າຊິເວົ້າໂດຍລວມ ມັນກໍເລີ່ມທີ່ຈະນິ່ງໆແລ້ວຫັ້ນນະ ກໍເລີຍເຮັດໃຫ້ກະແສນີ້ກໍຖືວ່າງຽບໄປແລ້ວນະ. ຄຳວ່ານິ່ງນີ້ບໍ່ໄດ້ໝາຍຄວາມວ່າແຂງຄ່າຂຶ້ນເດ້ ມັນກໍຈະຢູ່ອ່ອນແຂງ ອ່ອນແຂງຢູ່ລະດັບແບບວ່າມັນບໍ່ສະວິງ ເຂົາເອີ້ນວ່າຫຍັງເກາະ ພາສາອັນ ຖ້າພວກເຂົາເຈົ້າເທຣດ ເຂົາເຈົ້າເອີ້ນວ່າສະວິງບໍ ມັນຈະບໍ່ສະວິງແຮງເກີນໄປຫັ້ນນະ. ຄວາມໝາຍກໍຄືມັນຈະແບບບໍ່ຂຶ້ນເກີນໄປ ແລ້ວບໍ່ລົງຫຼາຍເກີນໄປ ຈົນແບບວ່າຈົນຕົກໃຈ ແລ້ວກໍຈົນເປັນກະແສນະ. ມັນກໍຈະມີແບບຂຶ້ນໆລົງໆ. ຊ່ວງນີ້ກໍ 1 ບາດໄທກໍຈະໄດ້ຢູ່ປະມານ 630 ປະມານຫັ້ນບໍເນາະ ຢູ່ໃນຊ່ວງ 630 ແຫຼະ ບາງຄັ້ງກໍ 63 ປາຍໜ້ອຍໜຶ່ງ ບາງຄັ້ງກໍ 62 ປາຍ ຈັ່ງຊີ້ນະ ກໍຈະຢູ່ໃນຊ່ວງ 630 ນັ້ນ. 1 ບາດກໍຈະໄດ້ 630 ກໍໝາຍເຖິງວ່າ 630 ກີບ ປະມານຫັ້ນເນາະ ກໍຈະຢູ່ຂຶ້ນໆລົງໆປະມານຫັ້ນເນາະ. ຖ້າຕາມເຣດຂອງທະນາຄານປະກາດ ຄືທະນາຄານການຄ້າຕ່າງປະເທດລາວ ທີ່ຫຼາຍຄົນຮູ້ຈັກກັນ ເວລາເພິ່ນປະກາດເຣດຢູ່ຕາມອັນໜ້າທະນາຄານ ຕາມໜ້າເຄົາເຕີຫັ້ນນະ ກັບເພິ່ນປະກາດຢູ່ຕາມເຟສບຸກ ຕາມອີ່ຫຍັງຊີ້ນະ ເພິ່ນກໍຈະປະກາດອີກເຣດໜຶ່ງເດ້ ແຕ່ເວລາເຮົາເຂົ້າໄປປ່ຽນເງິນຢູ່ໃນແອັບຫັ້ນ ກໍຈະໄດ້ອີກເຣດໜຶ່ງ ກໍຈະໄດ້ເຣດສູງນະ. ສ່ວນຫຼາຍປ້າດາວດິນໄປ ເຂົ້າໄປປ່ຽນ ເຂົ້າໄປແລກ ກໍຈະໄດ້ປະມານສອງສາມມື້ກ່ອນແລກໄດ້ເທົ່າໃດວະ ໄດ້ 1 ບາດໄດ້ 635 ຫຼືບໍ່ຈື່ແລ້ວເນາະ. ເງິນໂດລາກໍຈະຢູ່ປະມານ 1 ໂດລາ 21,500 ກີບ ມັນຈະຢູ່ລະດັບນັ້ນເນາະ ປະມານ 21,500 ກີບ ຈະມີຂຶ້ນໆລົງໆຢູ່ໃນລະດັບນັ້ນເນາະ ເງິນໂດລານະ. ກໍເລີຍໃຫ້ແບບທຸກຄົນກໍຊິນເຄີຍກັນແລ້ວ ແລ້ວກໍຄ່າເງິນກີບກໍຈະບໍ່ແບບວ່າບໍ່ໄດ້ເຮັດໃຫ້ຕື່ນເຕັ້ນຫຼາຍ ແລ້ວກໍຈະປະມານຢູ່ປະມານຫັ້ນ ກໍເລີຍວ່າງຽບໆໄປ ກະແສເລື່ອງເງິນເຟີ້ຕອນນີ້. ແຕ່ວ່າຊ່ວງນີ້ກໍຈະມາກະແສເລື່ອງພາສີເນາະ ເລື່ອງພາສີ. ຄັນຊິວ່າໄປນີ້ ສະໄໝນີ້ນີ້ມັນດ້ວຍທີ່ໂລກສັງຄົມອອນລາຍນະ ການ ເອີ້ນຫຍັງກໍ ການເສບຂ່າວ ການເສບຂໍ້ມູນ ມັນເປັນໄປໄດ້ຢ່າງງ່າຍດາຍ ແລ້ວມັນທົ່ວເຖິງ ມັນເຂົ້າເຖິງແບບໄຮ້ພົມແດນຫັ້ນນະເນາະ. ຈະຢູ່ປະເທດໃດໃນໂລກໃບນີ້ນະ ຍົກເວັ້ນເກົາຫຼີເໜືອບໍ ຫຼືວ່າຍັງມີບາງປະເທດບໍ ທີ່ແບບເຮົາບໍ່ຄ່ອຍໄດ້ຮັບຮູ້ເຊິ່ງກັນແລະກັນຫັ້ນນະ. ແຕ່ສ່ວນຫຼາຍແລ້ວເນາະ ໃນປະເທດນີ້ເຮົາກໍຈະຮັບຮູ້ຂໍ້ມູນອີ່ຫຍັງເຊິ່ງກັນແລະກັນ. ຊ່ວງນີ້ກໍຈະກ່ຽວກັບພາສີຈາກສະຫະລັດອາເມລິກາເນາະ ທີ່ທາງປະທານາທິບໍດີທຣຳ ປະທານາທິບໍດີຂອງສະຫະລັດອາເມລິກາເນາະ ເພິ່ນກໍກຳລັງສາດກຳແພງພາສີໃສ່ກັນໃນຕອນນີ້ເນາະ. ກໍຖ້າເກີດວ່າເຮົາຕິດຕາມ ຄົນທີ່ເຂົາເຈົ້າຕິດຕາມ ແລ້ວເຂົາເຈົ້າເຊຍຝັ່ງໃດຝັ່ງໜຶ່ງນີ້ ເບິ່ງເຂົາເຈົ້າຕິດຕາມກໍມ່ວນ ກໍມ່ວນໄປນຳເຂົາເດ້. ຄືປ້າດາວດິນກໍອອກເປັນກາງໆເນາະ ແບບວ່າຈະວ່າຈັ່ງໃດອະ ກໍບໍ່ໄດ້ແບບ ບໍ່ໄດ້ເຂົ້າຂ້າງຝ່າຍໃດຝ່າຍໜຶ່ງ ຫຼື ຈັ່ງໃດນະ, ກໍເບິ່ງໄປຕາມສະພາບຕົວຈິງ ຕາມນີ້ແຫຼະ ຕາມສະຖານະການອີ່ຫຍັງຈັ່ງຊີ້ເນາະ. ກໍທາງສະຫະລັດອາເມລິກາ ປະທານາທິບໍດີທຣຳກໍປະກາດອອກມາເລື້ອຍໆເນາະ, ຊຶ່ງລາວເຮົາກໍໂດນໄປແລ້ວ ເພີ່ມໄປອີກ 48% ເນາະ ພາສີຂອງລາວເຮົາ. ຫວ່າງມື້ວານເນາະ ມື້ວານ ມື້ວັນທີ 7 ຕາມທີ່ວ່າໄດ້ເບິ່ງຂ່າວ ກໍປະທານາທິບໍດີທຣຳກໍມີການປະກາດອອກມາອີກເນາະ ກ່ຽວກັບພາສີຂອງອາເມລິກາກັບຈີນ. ເນື່ອງຈາກວ່າກ່ອນໜ້ານີ້ອາເມລິກາ ທຣຳເພິ່ນປະກາດກຳແພງພາສີໃສ່ຈີນ 34% ເນາະ, ຊຶ່ງເດີມຫັ້ນ ສະຫະລັດອາເມລິກາຈະເກັບພາສີສິນຄ້າຈາກຈີນຢູ່ແລ້ວ 20% ເນາະ, ແລ້ວວັນນີ້ເພິ່ນປະກາດເພີ່ມໄປອີກ 34% ເນາະ, ກໍລວມກໍເປັນ 54% ເນາະ, ລວມເປັນ 54%. ແລ້ວບັດນີ້ທາງຈີນກໍບໍ່ຍອມເດ້, ທາງຈີນກໍງັດອອກມາເຊັ່ນດຽວກັນເນາະ, ປະກາດອອກມາເກັບພາສີສິນຄ້າຈາກອາເມລິກາເພີ່ມອີກ 34% ເຊັ່ນດຽວກັນເນາະ. ແຕ່ວ່າໂຕເກົ່າຫັ້ນເທົ່າໃດວະ? ບ່າວດາວິນບໍ່ແນ່ໃຈ, ບໍ່ມີຄວາມຮູ້ເນາະ, ບໍ່ມີຂໍ້ມູນໂຕເກົ່າຂອງພາສີສິນຄ້າຈາກອາເມລິກາເຂົ້າຈີນຫັ້ນນະ. ຜູ້ໃດຮູ້ຄອມເມັນບອກແດ່ເນາະ. ແຕ່ວ່າເພິ່ນປະກາດເພີ່ມອີກ, ຈີນກໍປະກາດເພີ່ມອີກ 34% ເຊັ່ນດຽວກັນກັບສະຫະລັດອາເມລິກາປະກາດໃສ່ຈີນເນາະ. ບາດນີ້ປະທານາທິບໍດີທຣຳເພິ່ນໂກດຂຶ້ນມາເດ້, ບາດນີ້ເພິ່ນບອກວ່າ ຄັນວ່າຈີນບໍ່ຍົກເລີກພາສີ ກຳແພງພາສີທີ່ປະກາດໃສ່ອາເມລິກາ 34% ນັ້ນ, ຖ້າຈີນບໍ່ຍົກເລີກນີ້ ອາເມລິກາກໍຈະເກັບເພີ່ມອີກ 50% ເນາະ, ຈະເກັບເພີ່ມອີກ 50% ພາຍໃນວັນທີ 9 ກໍຄືມື້ນີ້ເນາະ, ມື້ທີ່ບ່າວດາວິນລົງຄລິບນີ້ເນາະ, ຈະມີກຳນົດການ ຫຼືວ່າເຂົາເອີ້ນວ່າຫຍັງເກາະ ຈະປະກາດໃຊ້ນະ, ມີສິດການນຳໃຊ້ຫັ້ນນະ ໃນວັນທີ 9 ນີ້ເລີຍເນາະ, ໃນວັນທີ 9 ເມສານີ້ເລີຍເນາະ. ຖ້າເກີດວ່າຈີນບໍ່ປະກາດຍົກເລີກພາສີນຳເຂົ້າຈາກສິນຄ້າອາເມລິກາ 34% ຫັ້ນນະ ໃນວັນທີ 8 ເນາະ, ວັນທີ 9 ກໍຄືສະຫະລັດອາເມລິກາກໍຈະເກັບໄປເລີຍເນາະ, ຈາກ 20% ແລ້ວເກັບເພີ່ມອີກ 34 ກໍເປັນ 54 ແລ້ວກໍມາເກັບເພີ່ມອີກ 50 ກໍຈະກາຍເປັນ 104 ແມ່ນບໍ່? ຈະກາຍເປັນວ່າສະຫະລັດອາເມລິກາຈະເກັບພາສີສິນຄ້ານຳເຂົ້າຈາກຈີນຫັ້ນ 104% ເນາະ. ແຕ່ຕອນນີ້ ຈົນມາຮອດຕອນນີ້ ບ່າວດາວິນກໍຍັງບໍ່ໄດ້ເຫັນຂ່າວທາງການເຄື່ອນໄຫວຈາກມາທາງຈີນເທື່ອເນາະ ວ່າຈີນຫັ້ນຈະຍອມກົ້ມຫົວຍົກເລີກ 34% ຫັ້ນບໍ່? ແລ້ວກໍຈະສູ້ເອົາໂຕ 54% ຂອງອາເມລິກາບໍ່? ຫຼືວ່າຈີນກໍຈະຫົວແຂງດື້ໃສ່ປະກາດສາດໃສ່ກັນອີກເນາະ? ອັນນີ້ຕ້ອງຖ້າຕິດຕາມເບິ່ງກັນເດ້. ຜູ້ໃດແບບວ່າຕິດຕາມຫຍັງກໍມັນກໍຈະມ່ວນອີກແບບໜຶ່ງເນາະ. ແຕ່ວ່າຕອນນີ້ຫັ້ນຄົນລາວເຮົາ ຄົນສະໄໝໃໝ່ຕອນນີ້ເຂົາເຈົ້າກໍໃຫ້ການສົນໃຈເລື່ອງການຄ້າຂາຍເລື່ອງອີ່ຫຍັງພວກນີ້ໄດ໋. ຖ້າເປັນທຽບໃສ່ເມື່ອກ່ອນ ບ່າວດາວິນຢູ່ປະມານເທົ່າໃດອະ ປະມານ ມ.ປາຍນີ້ຍັງບໍ່ຮູ້ອີ່ຫຍັງເລີຍເນາະ, ບໍ່ຮູ້ກ່ຽວກັບເສດຖະກິດນະ, ຕັ້ງໃຈຮຽນຢ່າງດຽວວ່າຊັ້ນຊະ, ບໍ່ຮູ້ອີ່ຫຍັງກ່ຽວກັບເສດຖະກິດ. ຕອນນັ້ນປະທານາທິບໍດີ ປະທານປະເທດຕົວເອງຍັງບໍ່ຮູ້ຈັກ. ອັນຕອນນີ້ກໍຄືມັນຕ້ອງໄດ້ຕິດຕາມນຳກັນ ເພາະວ່າມັນ ເຂົາເຈົ້າເອີ້ນວ່າຫຍັງ ມັນເປັນຕ່ອງໂສ້ ມັນມີຜົນກະທົບຕໍ່ເຮົາຫັ້ນນະເນາະ, ມັນມີຜົນກະທົບຕໍ່ເຮົາໃດ໋. ຈາກການປະກາດພາສີໃສ່ຫຼາຍໆປະເທດເນາະ, ໄທກໍຖືກໄປເທົ່າໃດ 36%, ໄທໂດນໄປ 36%. ບ່າວດາວິນເບິ່ງຄລິບເອື້ອຍຄົນໜຶ່ງເນາະ ທີ່ເພິ່ນເປັນຄົນໄທບໍ ເພິ່ນເຮັດຄລິບກ່ຽວກັບສິນຄ້າໄທ ຫຼັງຈາກທີ່ວ່າປະທານາທິບໍດີທຣຳເພິ່ນປະກາດກຳແພງພາສີໃສ່ປະເທດໄທ 36% ຫັ້ນນະ, ກໍເຫັນເພິ່ນໄປເຮັດຄລິບ ໂອ້ ຄົນເບິ່ງຫຼາຍໄດ້ເປັນລ້ານປາຍວິວ ບໍ່ແມ່ນຮອດ 2 ລ້ານວິວແລ້ວຫວາ ຄລິບນັ້ນນະ. ບ່າວດາວິນກໍເບິ່ງຢູ່ເນາະ, ກໍສັງເກດເຫັນວ່າມີຄົນແບບວ່າ ເຂົາເອີ້ນຫຍັງເກາະ ແບບມີຄວາມຕື່ນຕົວ ມີການແບບກຽມຕົວກັນຫຼາຍເດ້. ເພິ່ນເຂົ້າໄປຖ່າຍເບິ່ງຢູ່ທີ່ຊຸບເປີມາເກັດທີ່ເປັນແບບ ທີ່ເປັນຮ້ານຂອງຄົນໄທຫັ້ນນະ, ເປັນຮ້ານຂາຍສິນຄ້າໄທຫັ້ນນະ. ພາະສິນຄ້າໄທທີ່ຈະນຳເຂົ້າໄປອາເມລິກາ ມັນຕ້ອງໄດ້ເສຍພາສີ ທີ່ຜ່ານມາກໍເສຍຢູ່ແລ້ວນີ້ນະ ຕອນນີ້ມາເພີ່ມອີກເທົ່າໃດ 36% ນັ້ນນະ. ສະນັ້ນມັນຈະເຮັດໃຫ້ສິນຄ້າລາຄາຂຶ້ນເນາະ ແລ້ວກໍສິນຄ້າບາງອັນກໍອາດຈະບໍ່ໄດ້ເອົາໄປຂາຍເລີຍເນາະ ເພາະວ່າຄັນເອົາໄປມັນອາດຈະຫຼຸບທຶນບໍ່ ອີ່ຫຍັງ ອັນນີ້ເຮົາກໍບໍ່ແນ່ໃຈເນາະ. ກໍເລີຍເຮັດໃຫ້ມີທັງຄົນໄທທັງຄົນລາວແຫຼະເນາະ ກໍໜ້າຈະໄດ້ໄປຊື້ອາຫານການກິນ ໄປຊື້ເຄື່ອງທີ່ນຳເຂົ້າຈາກປະເທດໄທຫັ້ນນະ ເປັນຈຳນວນຫຼາຍເລີຍ ຈົນທາງຮ້ານເພິ່ນໄດ້ກຳນົດເນາະວ່າ ຜູ້ໜຶ່ງຕ້ອງຊື້ໄດ້ແຕ່ເທົ່ານັ້ນເທົ່ານີ້ຫັ້ນນະເນາະ. ເພາະວ່າຄັນບໍ່ມີການກຳນົດແບບນັ້ນຫັ້ນນະ ສິນຄ້າມັນຈະກະຈາຍບໍ່ທົ່ວເຖິງກັນເນາະ. ສົມມຸດວ່າແປ້ງນົວຈັ່ງຊີ້ ສົມມຸດວ່າຍັງເຫຼືອແປ້ງນົວແກັດໜຶ່ງຈັ່ງຊີ້ ຄັນບໍ່ຈຳກັດຄົນໄປຊື້ຫັ້ນນະ ຄົນໜຶ່ງໄປກໍອາດຈະເອົາທັງແກັດຫັ້ນເລີຍຊີ້ນະ ເອົາທັງໝົດເລີຍ ຄົນອື່ນກໍຊິບໍ່ໄດ້ຊີ້ນະ. ມັນກໍເລີຍວ່າມີການຈຳກັດຈຳນວນຜູ້ທີ່ໄປຊື້ເນາະ. ແລ້ວກໍສິນຄ້າຫຼາຍໆອັນກໍເລີ່ມໝົດແລ້ວ ຕາມທີ່ປາດາດິນເບິ່ງ ວ່າຕອນນີ້ບໍລິສັດຜູ້ສົ່ງອອກ ຜູ້ອີ່ຫຍັງກໍອາດຈະແບບເບິ່ງທ່າທີ ເບິ່ງອີ່ຫຍັງຫຼາຍໆຢ່າງເດ້ ຜູ້ຜະລິດອີ່ຫຍັງກໍແລ້ວແຕ່ຫັ້ນນະ. ກໍມີຄົນກັກຕຸນສິນຄ້າຫຼາຍເລີຍເນາະຕອນນີ້ ຕາມທີ່ເບິ່ງໃນຄລິບຫັ້ນ ຄົນເຂົາເຈົ້າໄປຊື້ສິນຄ້າມາໄວ້ຫຼາຍໆຫັ້ນນະ. ບາງອັນທີ່ມັນແບບສາມາດເອົາໄວ້ເປັນປີສອງປີກໍໄດ້ຈັ່ງຊີ້ນະ ກໍຊື້ກັນໄວ້ຫຼາຍໆ ເພາະວ່າດຽວພໍພາສີຂຶ້ນ ສິນຄ້າທີ່ນຳເຂົ້າໄປລາຄາກໍຈະຂຶ້ນຕາມໄປ. ມັນຈະມີສິນຄ້ານ້ອຍຕົວ ຫຼືວ່າເກືອບຈະບໍ່ມີເລີຍເນາະ ທີ່ວ່າສິນຄ້ານັ້ນຈະຮັບພາລະພາສີເອງຫັ້ນນະ. ສ່ວນຫຼາຍກໍຕ້ອງຜັກດັນ ຜັກພາລະພາສີໄປໃຫ້ອັນຜູ້ບໍລິໂພກຢູ່ແລ້ວນະ. ເມື່ອລັດເກັບພາສີເພີ່ມ ມູນຄ່າສິນຄ້າກໍຈະເພີ່ມຂຶ້ນ. ແຕ່ຖ້າເກີດວ່າລັດ ຫຼືວ່າຜູ້ປະກອບການຜູ້ຜະລິດຫັ້ນນະ ຮັບພາລະເອງ ສິນຄ້ານັ້ນກໍອາດຈະຍັງລາຄາເທົ່າເກົ່າເນາະ ອາດຈະຍອມແບບວ່າຍອມເອົາອັນກຳໄລນ້ອຍລົງຈັ່ງຊີ້ນະ ຍອມເອົາກຳໄລນ້ອຍລົງ ແລ້ວກໍເພື່ອໃຫ້ສິນຄ້າຫັ້ນລາຄາສ່ຳເກົ່າ ຫຼືວ່າຂຶ້ນຢູ່ກໍອາດຈະຂຶ້ນເລັກໆນ້ອຍໆ ແບບນັ້ນກໍຈະດີເນາະ. ແຕ່ວ່າສ່ວນຫຼາຍແລ້ວສິນຄ້າແບຣນຕ່າງໆ ສ່ວນຫຼາຍກໍຈະຜັກ ເຂົາເອີ້ນວ່າຜັກພາລະ ຜັກໄອ້ນີ້ ອັນຈຳນວນລາຄາທີ່ເພີ່ມຂຶ້ນນີ້ນະ ໄປໃຫ້ກັບຜູ້ບໍລິໂພກ ຄືຜູ້ຊື້ເນາະ. ສ່ວນປະເທດລາວເຮົາ ປະເທດໃນອາຊຽນເຮົາ ກໍຄືຍັງບໍ່ທັນໄດ້ມີແບບວ່າ ມີນະໂຍບາຍໃນການຕອບໂຕ້ອັນກຳແພງພາສີຈາກສະຫະລັດນະ. ເຫັນແຕ່ປະເທດໄທວ່າກຳລັງຈະໄປເຈລະຈາ ແຕ່ວ່າເຫັນຂ່າວແວບໆວ່າ ນາຍົກໄທກໍມີການປະກາດເພີ່ມພາສີນຳເຂົ້າສິນຄ້າຈາກອາເມລິກາເຊັ່ນດຽວກັນເລີຍ. ແລ້ວກໍຈະເຫັນວ່າຕັ້ງທີມໄປເຈລະຈານຳເນາະ. ຫວຽດນາມກໍຮູ້ສຶກວ່າຫວຽດນາມກໍໄປເຈລະຈາແລ້ວເດ້. ຫວຽດນາມກໍຕໍ່ສາຍໄປຫາທຣຳແລ້ວ. ກໍອາດຈະໄດ້ຫຼຸດລົງມາເນາະ ຖ້າເກີດວ່າໄປເຈລະຈາໄປອີ່ຫຍັງກັບເພິ່ນຫັ້ນນະ. ໃນຊ່ວງວັນທີ 6 ຜ່ານມາເນາະ ກໍທາງສະຫະລັດອາເມລິກາກໍມີການປະທ້ວງເນາະ ປະຊາຊົນຫຼາຍໆກຸ່ມກໍອອກມາປະທ້ວງໃນຫຼາຍໆລັດເນາະ 50 ລັດເລີຍບໍ ມີຫຼາຍຈຸດຫຼາຍບ່ອນເລີຍເນາະ ມີການປະທ້ວງ ປະທ້ວງບໍ່ພໍໃຈໃຫ້ກັບປະທານາທິບໍດີທຣຳເນາະ. ແຕ່ວ່າທຣຳກໍຍັງອອກມາໂພສຂໍ້ຄວາມຢູ່ໄດ້ວ່າ ສິ່ງທີ່ແບບ ສິ່ງທີ່ເພິ່ນເຮັດຫັ້ນນະ ມັນຈະດີໃນໄລຍະຍາວເນາະ ເພິ່ນວ່າຫັ້ນນະ. ກໍຕ້ອງຕິດຕາມເບິ່ງເນາະທຸກຄົນ ວ່າຈະດີກັບໄລຍະຍາວແທ້ບໍ່ ຫຼືວ່າ ຖ້າເກີດວ່າບໍ່ບົ້ງກ່ອນນະ ຖ້າວ່າຈະໃຊ້ຄຳແບບວ່າ ອັນ ຊາວບ້ານນະ ຖ້າເກີດວ່າບໍ່ບົ້ງກ່ອນນະ ຖ້າເກີດວ່າມັນບໍ່ພັງກ່ອນຫັ້ນນະ ຖ້າເກີດວ່າລະບົບເສດຖະກິດ ສິ່ງທີ່ທຣຳຕັ້ງໃຈຈະເຮັດຫັ້ນ ຖ້າເກີດວ່າມັນບໍ່ພັງກ່ອນນະ ກໍອາດຈະເຮັດໃຫ້ດີນະ. ຄືຈຸດມຸ່ງໝາຍ ຈຸດເປົ້າໝາຍຂອງທຣຳກໍຄືການຂຶ້ນພາສີ ການຂຶ້ນພາສີເພື່ອໃຫ້ບໍລິສັດ ທັງບໍລິສັດຂອງອາເມລິກາເອງ ຫຼືວ່າບໍລິສັດຕ່າງປະເທດເອງທີ່ຕ້ອງການຂາຍສິນຄ້າໃຫ້ກັບອາເມລິການະ ຢາກໃຫ້ຍ້າຍໄປຕັ້ງໂຮງງານ ຍ້າຍໄປຜະລິດຢູ່ທີ່ອາເມລິກາເນາະ ເພື່ອໃຫ້ຄົນອາເມລິກາມີວຽກເຮັດຫຼາຍຂຶ້ນເນາະ ປະມານຫັ້ນນະ. ກໍເລີຍວ່າ ຕົວຢ່າງໂຮງງານຂອງອາເມລິການີ້ ຫຼາຍໆໂຮງງານກໍໄປຕັ້ງຢູ່ທີ່ຈີນ ໂດຍທີ່ແຮ່ງຄ່າ ອາດຈະຄ່າວັດຖຸ ອັນນີ້ກໍເອີ້ນວ່າ material ນະ ວັດຖຸເນາະ ທີ່ເອົາໄປຜະລິດ ແລ້ວກໍຄ່າແຮງຄ່າຫຍັງກໍຈະຖືກກວ່າເນາະ ໃນການໄປຜະລິດຢູ່ປະເທດອື່ນ ປະເທດຈີນ ແລ້ວກໍສົ່ງສິນຄ້າໄປທີ່ອາເມລິກາ. ຖ້າເກີດວ່າຕັ້ງໂຮງງານ ຫຼືວ່າຜະລິດຢູ່ທີ່ອາເມລິກາເລີຍນະ ຕົ້ນທຶນມັນສູງເນາະ ກໍເຮັດໃຫ້ສິນຄ້າທີ່ຜະລິດຢູ່ໃນອາເມລິກາມັນແພງກວ່າ ເຖິງແມ່ນວ່າບໍ່ມີການຂົນສົ່ງທີ່ຍາວໄກກໍຕາມ ກໍຍັງແພງກວ່າຢູ່ດີນະ. ເຂົາເຈົ້າກໍເລີຍວ່າເລືອກທີ່ຈະໄປຜະລິດຢູ່ປະເທດອື່ນທີ່ມີມູນຄ່າ ເຂົາເອີ້ນຫຍັງກໍ ທີ່ມີມູນຄ່າການຜະລິດຫັ້ນນ້ອຍກວ່ານະ ມີຄ່າແຮງທີ່ນ້ອຍກວ່ານະ ພໍສົ່ງໄປຂາຍທີ່ອາເມລິກາມັນໄດ້ກຳໄລຫຼາຍກວ່າຊີ້ນະ. ມັນກໍເລີຍເຮັດໃຫ້ວ່າອາເມລິກາ ບໍລິສັດຂອງອາເມລິກາ ຫຼື ຫຼາຍໆບໍລິສັດຫັ້ນນະ ບໍ່ໄດ້ຜະລິດຢູ່ໃນອາເມລິກາ ເຮັດໃຫ້ຢູ່ອາເມລິກາບໍ່ມີການຈ້າງງານຫຼາຍເນາະ. ເພິ່ນກໍເລີຍວ່າກົດດັນດ້ວຍການສາດກຳແພງພາສີໃສ່ ເພື່ອໃຫ້ບໍລິສັດອາເມລິກາ ຫຼື ບໍລິສັດທີ່ຕ້ອງການຈະຜະລິດເຄື່ອງຂາຍໃຫ້ອາເມລິການະ ໄດ້ສົນໃຈແລ້ວກັບໄປຕັ້ງໂຮງງານ ໄປເຮັດການຜະລິດຢູ່ທີ່ອາເມລິການະ ເພື່ອໃຫ້ມີການຈ້າງງານຈ້າງວຽກຫຼາຍຂຶ້ນ ດັ່ງທີ່ໄດ້ເວົ້າມານະ. ແລະ ດັ່ງທີ່ປາດິນ ອັນນີ້ມັນເປັນຄວາມຄິດເຫັນ ແລ້ວກໍເປັນຄວາມ ເຂົາເອີ້ນຫຍັງກໍ ເປັນສິ່ງທີ່ປາດິນວິເຄາະ ດ້ວຍທີ່ແບບມີຄວາມຮູ້ແດ່ ບໍ່ມີຄວາມຮູ້ແດ່ເນາະ ຜິດໆຖືກໆໄປຫັ້ນແຫຼະ ແຕ່ວ່າມັນເປັນຄວາມຄິດສ່ວນຕົວເດີທຸກຄົນເນາະ. ດັ່ງທີ່ໄດ້ເວົ້າມາວ່າ ຖ້າເກີດວ່າບໍ່ບົ້ງກ່ອນ ຫຼືວ່າບໍ່ພັງກ່ອນ ກໍອາດຈະດີຂຶ້ນ. ກໍຕ້ອງຖ້າເບິ່ງເນາະ ຖ້າເກີດວ່າແບບສົ່ງໄປແລ້ວ ຄືຊື້ສິນຄ້າອາເມລິກາຜະລິດຢູ່ ສິນຄ້າຂອງອາເມລິກາຢູ່ ແຕ່ຜະລິດຢູ່ຈີນຊີ້ນະ ແຕ່ວ່າສົ່ງໄປທີ່ອາເມລິກາແລ້ວເກັບພາສີເພີ່ມ ກໍຕ້ອງຖ້າເບິ່ງວ່າບໍລິສັດເຫຼົ່ານີ້ຫັ້ນນະ ຈະເຊົາການຜະລິດເລີຍບໍ່ ຫຼືວ່າຍັງຈະສູ້ກຳແພງພາສີແບບນີ້ຕໍ່ໄປ ຫຼືວ່າຈະຍ້າຍໄປຜະລິດຢູ່ທີ່ອາເມລິກາ ຈະເຮັດໃຫ້ຕົ້ນທຶນໃນການຜະລິດຈະຖືກກວ່າບໍ່ ກໍຕ້ອງຖ້າເບິ່ງເນາະ. ກໍຄົງຈະມີຫຼາຍປັດໄຈ ມີຫຼາຍຮູບແບບແຫຼະ ບາງໂຮງງານ ບາງຜະລິດຕະພັນກໍອາດຈະເຊົາການຜະລິດເລີຍ ເຊົາການຂາຍເລີຍເນາະ ຖ້າເກີດວ່າມັນເປັນໄປບໍ່ໄດ້ຫັ້ນນະ. ບາງແບຣນ ບາງອັນນັ້ນກໍອາດຈະຍ້າຍໄປນະ ບາງແບຣນກໍອາດຈະຍັງຢູ່ ແລ້ວກໍຜະລິດ ກໍຍັງສູ້ກັບກຳແພງພາສີໄດ້ຈັ່ງຊີ້ນະ. ຕອນນີ້ເຮົາກໍມາຮອດທີ່ໂພນຕ້ອງແລ້ວທຸກຄົນ ອັນນີ້ໂພນຕ້ອງສະຫວ່າງເດ້ ອັນນີ້ ທາງຊ້າຍມື ທາງຂວາມືເຮົາຈະເປັນໂພນຕ້ອງ ຕະຫຼາດໂພນຕ້ອງ ຕະຫຼາດໂພນຕ້ອງສະຫວ່າງ. ຕະຫຼາດໂພນຕ້ອງສະຫວ່າງ ໂພນຕ້ອງສະຫວ່າງ ໂພນຕ້ອງຈອມມະນີ ບ້ານຈອມມະນີເນາະ ຈອມມະນີເໜືອ ຈອມມະນີໃຕ້ຕໍ່ໄປ ແຖວໆໂຮງໝໍມິດຕະພາບ ຫຼື ໂຮງໝໍ 150 ຕຽງ. ເອົາ ໄປ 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 ເອົາ ໃສ່ກັນເດີ ເບັນ ເອີຍ ບໍ່ແມ່ນ BM. ກໍຈະປະມານນີ້ເນາະ ການສັນຈອນຢູ່ຖະໜົນເສັ້ນນີ້. ຕອນນີ້ກໍເປັນຊ່ວງແລງເດີທຸກຄົນ 4 ໂມງປາຍນະ ລົດຫຼາຍຢູ່ເນາະ. ກໍໄປໄດ້ເລື້ອຍໆເນາະ ຄ່ອຍໆໄປ ຂະຫຍັບໄປເລື້ອຍໆ. ຕອນນີ້ເສດຖະກິດລາວກໍດີຂຶ້ນເນາະ ກໍດ້ວຍພາບລວມວ່າຊັ້ນນະ ດ້ວຍພາບລວມກໍດີຂຶ້ນ ແຕ່ ຕ່ກໍມີຫຼາຍສິ່ງຫຼາຍຢ່າງທີ່ຈະຕ້ອງໄດ້ແບບແກ້ໄຂຫັ້ນນະ. ແຖວໆໂຮງໝໍມິດຕະພາບ ຫຼືວ່າໂຮງໝໍ 150 ຕຽງເນາະ ແຖວນີ້ ບ້ານຈອມມະນີເນາະ ແຖວນີ້ ຈະສັງເກດວ່າມີຮ້ານຂາຍຢາຫຼາຍບໍ່? ທາງຂວາມືເຮົານີ້ ເປັນປ້າຍສີຟ້າໆນີ້ກໍຄືຮ້ານຂາຍຢາທັງໝົດເລີຍ. ເພາະວ່າດ້ານໜ້າໂຮງໝໍນະ ກໍຈະມີຮ້ານຂາຍຢາຫຼາຍນະ. ຮ້ານຄາເຟຫຼາຍອີ່ຫຼີຢູ່ທີ່ນະຄອນຫຼວງວຽງຈັນດຽວນີ້ນະ. ໂອ້ ແລ້ວກໍຄົນລາວຕອນນີ້ເຂົາເຈົ້າກໍເລີ່ມຫັນໄປນັ່ງຮ້ານຄາເຟກັນຫຼາຍລະ. ຮ້ານຄາເຟຄົນລາວ ແບຣນຂອງຄົນລາວເຮົານະ ຄົນກໍນິຍົມຫຼາຍເດ້ຕອນນີ້. ມັນດ້ວຍທີ່ວ່າດຽວນີ້ນະ ມີຄົນຫາເງິນທາງອອນລາຍຫຼາຍເນາະ, ມີຄົນຫາເງິນທາງອອນລາຍຫຼາຍ ທີ່ບໍ່ຈຳເປັນຈະຕ້ອງແບບໄປເຂົ້າຫ້ອງການ ໄປນັ່ງໃນອອບຟິດຊີ້ນະ. ຫຼາຍໆຄົນກໍອາໄສຮ້ານຄາເຟຕ່າງໆ ໃນເປັນບ່ອນເຮັດວຽກຊີ້ນະ. ຄົນເທຣດ ຄົນອີ່ຫຍັງນີ້ກໍຫຼາຍເດ້ຕອນນີ້ຢູ່ທີ່ປະເທດລາວ, ເທຣດທອງຄຳອີ່ຫຍັງຈັ່ງຊີ້. ຕອນເຊົ້ານີ້ເຫັນຂ່າວຢູ່ວ່າ ອີຣານຊື້ຄຳຈາກຈີນ 2 ໂຕນ, ກໍໜ້າຈະຊື້ຄຳໄປກັກຕຸນໄວ້ ແລ້ວກໍອາດຈະເທໂດລາບໍ ຫຼືຈັ່ງໃດ. ເພາະວ່າມີຂ່າວທີ່ຈະມີການເຮັດສົງຄາມກັນບໍ ທາງອາເມລິກາກັບທາງອີຣານ, ອາດຈະເປັນສົງຄາມຕົວແທນບໍ ຫຼືວ່າສົງຄາມໂດຍຕົງເນາະ. ຖ້າເກີດວ່າເຮັດສົງຄາມນີ້ ກໍຕ້ອງມີທອງຄຳສຳຮອງໄວ້ຫຼາຍໆຕິບໍ ຫຼືຈັ່ງໃດ ກໍບໍ່ຮູ້ເຕັກນິກເດ້. ເທົ່າທີ່ໄດ້ຍິນເບິ່ງຂ່າວມາກໍວ່າ ເຂົາເຈົ້າກໍວ່າກ່ອນທີ່ຣັດເຊຍຈະໄປບຸກຢູເຄຣນ ຣັດເຊຍກໍສະສົມທອງຄຳໄວ້ເປັນຈຳນວນຫຼາຍເດ້. ຕອນນີ້ກໍຄືຣັດເຊຍມີການຄວ່ຳບາດຈາກອາເມລິກາ ແລ້ວກໍຈາກຕາເວັນຕົກຫັ້ນນະ ທີ່ເຮົາເອີ້ນວ່າທາງຢູໂຣບ ທາງອີ່ຫຍັງຊີ້ນະ. ແຕ່ວ່າຈົນຕອນນີ້ເສດຖະກິດຂອງຣັດເຊຍກໍບໍ່ໄດ້ພັງເນາະ. ຊື່ວ່າຣັດເຊຍຈະຫັນມາຂາຍນ້ຳມັນ ຂາຍແກັສ ຂາຍອີ່ຫຍັງໃຫ້ກັບຈີນກັບອິນເດຍ ກໍອາດຈະຍັງມີລາຍໄດ້ຈາກການຂາຍອີ່ຫຍັງຕ່າງໆນານາແບບນີ້ເນາະ. ກໍບໍ່ໄດ້ເຂົ້າຂ້າງ ບໍ່ໄດ້ອີ່ຫຍັງດອກ ອັນນີ້ກໍອ່ານຂ່າວເບິ່ງຂ່າວມາເນາະທຸກຄົນ ເວົ້າໄປຕາມຂ່າວ ເພາະວ່າເບິ່ງຕາມສະພາບຕົວຈິງຫັ້ນນະ ຣັດເຊຍຕອນນີ້ກໍ ເຂົາເຈົ້າກໍບໍ່ໄດ້ພັງ ເຂົາເຈົ້າກໍຍັງຢູ່ແບບ ຮູ້ສຶກວ່າຈັ່ງໃດວະ ກໍຍັງຢູ່ແບບ ແຕ່ກໍຕ້ອງຕິດຕາມກັນເບິ່ງກັນຕໍ່ໄປເນາະທຸກຄົນ ວ່າຈະເປັນຈັ່ງໃດກັນຕໍ່ໄປ. ຕອນນີ້ກໍຮູ້ສຶກວ່າຈະມີການເຈລະຈາກັນ ແຕ່ກໍຍັງບໍ່ປະສົບຄວາມສຳເລັດເນາະ ເຊິ່ງຈະມີສະຫະລັດອາເມລິກາບໍ່ເປັນຕົວກາງໃນການເຈລະຈາສັນຕິພາບລະຫວ່າງຢູເຄຣນກັບຣັດເຊຍຫັ້ນນະ. ມີຕອນໜຶ່ງຄືວ່າຣັດເຊຍບອກວ່າ ເອົາຣັດເຊຍເຂົ້າກັບນາໂຕແລ້ວກໍແລ້ວນະ ເປັນໄປໄດ້ຢູ່ບໍ່ເນາະ? ເອົາຣັດເຊຍເຂົ້າກັບນາໂຕແລ້ວກໍໜ້າຈະໝົດບັນຫານະ ແຖວທາງຢູໂຣບຫັ້ນນະ. ຕອນນີ້ເຮົາໃກ້ຊິຮອດແລ້ວ. ບ້ານສີວິໄລ ແຖວນີ້. ບ້ານສີວິໄລ. ຖະໜົນເສັ້ນນີ້ບໍ່ແນ່ໃຈວ່າຊື່ວ່າຖະໜົນອີ່ຫຍັງ ຖະໜົນດົງໂດກບໍ່ ຫຼືຈັ່ງໃດ? ຍາວມາຕັ້ງແຕ່ໂຮງກາຍະສິນນະ ແລ້ວກໍໄປບັນຈົບໃສ່ດ້ານໜ້າມະຫາວິທະຍາໄລແຫ່ງຊາດດົງໂດກ. ກອກກອກສະເຕຊັນ ສະຖານີກອກກອກ. ກອກກອກກໍຈະເປັນຮ້ານສະດວກຊື້ນະທຸກຄົນ ເປັນທັງຊຸບເປີມາເກັດ ເປັນທັງຮ້ານສະດວກຊື້ແບບເປັນສາຂານ້ອຍໆນະ ມີສາຂາບັກຫຼາຍໆຕອນນີ້. ອັນນີ້ເຮົາຮອດແລ້ວເດນີ້ ສະຖານີກອກກອກ. ອັນນີ້ມັນຈອດໄດ້ບໍ່? ຈອດໄດ້. ພໍດີມີບ່ອນຈອດ. ສະຖານີກອກກອກ ທຸກຄົນ ຮອດແລ້ວ. ຕອນນີ້ເຮົາກໍຢູ່ທີ່ ເອີ້ນຄຳຮຸ່ງລະຫວາ ແຖວນີ້ ຫຼືວ່າຍັງເປັນສີວິໄລຢູ່ເນາະ. ສະຖານີກອກກອກ ກອກກອກສະເຕຊັນນະທຸກຄົນ. ຢູ່ນີ້ກໍຈະມີໂນແບຣນ ແລ້ວກໍມີສະຖານີກອກກອກຢູ່ນີ້ ກໍຈະມີປະມານນີ້ ໜ້າຈະເປັນຮ້ານດຽວກັນນະທຸກຄົນ ແຕ່ວ່າເຂົາເຈົ້າໜ້າຈະ ຮ້ານບໍ່ແນ່ໃຈວ່າເຂົ້າໄປຫາກັນໄດ້ບໍ່. ດຽວເຮົາຊິເຂົ້າໄປກອກກອກກ່ອນເດີ ເຂົ້າໄປກອກກອກກ່ອນເຮົາຊິເປັນຈັ່ງໃດ. ເພິ່ນບໍ່ໄດ້ຫ້າມຖ່າຍວິດີໂອບໍ່? ດຽວກ່ອນ ດ້ານໃນ ອໍ ມີຮ້ານອາຫານ ມີບ່ອນນັ່ງກິນເຂົ້າກິນນ້ຳນຳ ຄ້າຍໆເປັນຟູດຄອດອີ່ຫຍັງປະມານນີ້ນະທຸກຄົນ. ແລ້ວກໍມີເປັນຄ້າຍໆເປັນຊຸບເປີມາເກັດອີ່ຫຍັງປະມານນີ້ ຢູ່ໃນນີ້. ບັນຍາກາດດ້ານໃນກໍຈະປະມານນີ້ນະທຸກຄົນ. ອໍ ເປັນຮ້ານແບບອັນນັ້ນ ບໍ່ໄດ້ເປັນແບບຊຸບເປີມາເກັດນະ ຈະເປັນແບບວ່າຂາຍເຄື່ອງແບບເຄື່ອງໃຊ້ອີ່ຫຍັງຕ່າງໆນານານະທຸກຄົນ. ບໍ່ໄດ້ເປັນແບບວ່າເຄື່ອງກິນເຄື່ອງອີ່ຫຍັງ ຈະເປັນແບບວ່າເຄື່ອງໃຊ້ໃນຄົວ ເຄື່ອງຕົບແຕ່ງ ເຄື່ອງອີ່ຫຍັງຈັ່ງຊີ້ນະ. ກະເປັນແບບນີ້ ຈຸດນີ້ ແຕ່ວ່າອີກໂຊນໜຶ່ງຫັ້ນ ບໍ່ແນ່ໃຈວ່າຊິເປັນແບບຊຸບເປີມາເກັດບໍ່ ດຽວເຮົາຊິອາດລອງໄປເບິ່ງ. ເປັນເຄື່ອງອີ່ຫຍັງປະມານນີ້ ເປັນເຄື່ອງປະມານນີ້ ສະໄຕຈະເປັນແບບມິນິໂຊເນາະທຸກຄົນ ຄືກັນກັບແບບມິນິໂຊເລີຍຢູ່ນີ້ນະ ເຂົາຈະຂາຍເປັນອີ່ຫຍັງແບບນີ້ໝົດເລີຍ. ກໍຈະເປັນແບບນີ້ທຸກຄົນ ມີບ່ອນນັ່ງໃຫ້ກິນເຂົ້າກິນນ້ຳ ມີຮ້ານອາຫານ ມີຫຍັງ ທາງພຸ້ນກໍຈະເປັນແບບຄ້າຍໆເປັນມິນິໂຊຊີ້ນະ ກໍຂາຍເຄື່ອງນັ້ນທີ່ວ່າເຄື່ອງໃຊ້ເຄື່ອງຫຍັງນະ ເຄື່ອງແບບເຮົາຄິດວ່າອາດຈະບໍ່ມີກໍມີຊີ້ນະ ກໍລອງມາຫາກັນໄດ້ເນາະ. ແລ້ວກໍອີກເບື້ອງຟາກນີ້ເນາະ ຈະໃຊ້ຄຳວ່າ no brand ເນາະ ຝັ່ງນີ້ດຽວເຮົາລອງມາເບິ່ງວ່າຈະເປັນຈັ່ງໃດ ໂຊນທີ່ວ່າ no brand ນະ. ໂຊນນີ້ຈະເປັນເຂົ້າໜົມເນາະທຸກຄົນ ເຂົ້າໜົມເປັນຄຸກກີ້ 68 ພັນ ກໍໂອເຄຢູ່ແລ້ວນີ້ ແລ້ວກໍເປັນເຂົ້າໜົມທັງໝົດເລີຍ. ມັນເປັນເຂົ້າໜົມມາຈາກເກົາຫຼີນະທຸກຄົນ ຂອງແບຣນເກົາຫຼີຫຍັງຊີ້ນະ ມາເລາະເບິ່ງກັນໄດ້ນະ. ຈະເປັນຫຼັກໆເລີຍກໍຄືເຂົ້າໜົມເນາະທຸກຄົນ ເປັນເຂົ້າໜົມ ເປັນຂອງກິນຢູ່ນີ້. ອາຫານແຊ່ແຂງອີ່ຫຍັງກໍມີໄດ໋ ນີ້ ອາຫານແຊ່ແຂງ ກໍເປັນຂອງຈາກເກົາຫຼີຫຼັກໆເລີຍນະທຸກຄົນ ແຕ່ວ່າຂອງໄທ ຂອງອີ່ຫຍັງທົ່ວໄປກໍມີຂາຍເຊັ່ນດຽວກັນຢູ່ນີ້. ຖ້າເປັນກອກໆ ແບບວ່າມີຂອງຂາຍຄົບແບບເປັນຊຸບເປີມາເກັດຫັ້ນນະ ຈະຢູ່ທາງໂພນສີນວນເນາະ ທາງພຸ້ນກໍມີ ແຕ່ວ່າຢູ່ນີ້ມັນກໍຈະເປັນຮ້ານອີກສະໄຕໜຶ່ງເນາະ ເອົາມາເລາະກັນໄດ້ທຸກຄົນ. ແຕ່ວ່າມີເຂົ້າໜົມຫຼາຍແຮງໄດ໋ຢູ່ນີ້ ເຂົ້າໜົມແບບ ຈະວ່າຈັ່ງໃດ ເຂົ້າໜົມແບບມາຈາກເກົາຫຼີຫຍັງປະມານນັ້ນບໍ ຂອງໃຊ້ຂອງຫຍັງກໍມີ ອາຫານໝາກໍມີ ແຊມພູອາບນ້ຳໃຫ້ໝາ ຂອງກິນເປັນນ້ຳເປັນຫຍັງກໍມີຂາຍເຊັ່ນດຽວກັນເດີຢູ່ນີ້. ມີເຂົ້າໜົມແປກໆຫຼາຍເລີຍໄດ໋ນີ້ ຜູ້ໃດແບບມັກແບບຊີມເຂົ້າໜົມແບບແປກໆຊີ້ນະ ກໍສາມາດມາເບິ່ງໄດ້ນະທຸກຄົນ. ມີຫຼາຍເລີຍ ເຂົ້າໜົມແນວບໍ່ຄ່ອຍເຫັນມີຂາຍຢູ່ຕາມຮ້ານທົ່ວໄປຊີ້ນະ ກໍຈະມີຂາຍຢູ່ນີ້ ໜ້າຈະມາຈາກເກົາຫຼີແຫຼະ ເກົາຫຼີຈີນບໍ ຫຼືຈັ່ງໃດນີ້. ອັນນີ້ກໍເປັນຕາແຊບເລີຍ. ອັນນີ້ກຳລັງລອງເລືອກຫາ ຈະລອງຊີມເຂົ້າໜົມພວກນີ້ນະທຸກຄົນ ເຂົ້າໜົມແປກໆແບບນີ້ນະ ເຂົາເຈົ້າຈະຕິດໃສ່ຄຳວ່າ no brand ແບບນີ້ນະ ເຫັນໄໝ ມີຫຼາຍຊະນິດຂະໜາດເລີຍ ຈະເຂົ້າໜົມອີ່ຫຍັງ ຈະເຂົ້າໜົມອີ່ຫຍັງ. ປ້າດາວິນອອກມາແລ້ວເນາະ ເພິ່ນບອກວ່າ ເຄື່ອງຄົບເລື່ອງເຮືອນວ່າຊັ້ນ. ອັນນີ້ເພິ່ນວ່າ ພວກເຮົາມີທຸກຢ່າງທີ່ທ່ານຕ້ອງການ ແລ້ວກໍແບຣນອັນດັບໜຶ່ງຂອງເກົາຫຼີ. ຕອນທີ່ປ້າດາວິນຄິດວ່າອັນເປັນແບບຊຸບເປີມາເກັດເນາະ ບໍ່ແມ່ນເນາະ. ອັນນີ້ກໍຈະຂາຍເປັນແບບຢ່າງທີ່ໄດ້ເວົ້າມາເນາະ ເຄື່ອງເຮືອນ ເຄື່ອງໃຊ້ໃນເຮືອນ ເຄື່ອງໃຊ້ຫຍັງຕ່າງໆນານາຊີ້ນະ. ຕົວນີ້ກໍຈະຂາຍເປັນພວກເຂົ້າໜົມ ຫຼັກໆຈະເປັນເຂົ້າໜົມເລີຍເນາະ ແຕ່ວ່າເຄື່ອງອື່ນກໍມີ ແຕ່ວ່າບໍ່ຫຼາຍ ແຕ່ຫຼັກໆມັນຈະເປັນເຂົ້າໜົມເນາະ ເຂົ້າໜົມຂອງໄທ ຂອງເກົາຫຼີເນາະ ຫຼາຍແຮງເນາະ. ນີ້ ປ້າດາວິນກໍໄດ້ມາແບບນີ້ ແຕ່ວ່າໜ້າຈະຊື້ໄປໃຫ້ຫຼານລອງຊີມເບິ່ງເນາະ ປ້າດາວິນໜ້າຈະບໍ່ໄດ້ຊີມເບິ່ງເນາະ. ແບບນີ້ ຖົງລະ 30 ປາຍພັນ ມີຫຼາຍໆ ໄດ້ເຕັມໃນນີ້ເລີຍເນາະ. ແລ້ວກໍອັນນີ້ວ່າຊິຊີມອັນໂຕນີ້ ວ່າຊິຊີມໂຕນີ້ນະ ໂຕນີ້ ວ່າຊິຊີມໂຕນີ້ ເຮົາຊື້ອັນນີ້ມານຳເດ້ ໂຕນີ້ ປະມານນີ້ລະທຸກຄົນ. ດຽວລອງຊີມໂຕນີ້ລອງເບິ່ງເດີ ເປັນຈັ່ງໃດ. ກໍຊິເປັນແບບນີ້ ເປັນແບບນີ້ເນາະ ລອງຊີມເບິ່ງກ່ອນເດີ. ແຊບຢູ່ໃດ໋. ເພິ່ນບໍ່ໄດ້ເຮັດຫວານຫຼາຍຫັ້ນນະ ຫວານແຕ່ບໍ່ຫວານຫຼາຍຫັ້ນນະ. ແຊບຢູ່ ແຊບຢູ່ໂຕນີ້. ໂຕນີ້ເທົ່າໃດວະ 23 ພັນຫວາ ຫຼືຈັ່ງໃດ? ແຊບ ແຊບ ແຊບໂຕນີ້. ແຕ່ບໍ່ຮູ້ວ່າໂຕອື່ນຊິແຊບບໍ່. ໂອເຄເນາະ ດຽວປ້າດາວິນຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ ກໍຍາວເລີຍ ຂັບລົດເລາະມາແລ້ວກໍເວົ້າມາຕ່າງໆນານາເນາະ. ມີຫຍັງຜິດພາດປະການໃດກໍຕ້ອງຂໍໂທດຂໍອະໄພເຊັ່ນເກົ່າເຊັ່ນເຄີຍເດີ. ຂໍຂອບໃຈທຸກຄົນທີ່ເຂົ້າມາຊົມວິດີໂອນີ້. ສະບາຍດີ. ກິນເຂົ້າໜົມຕໍ່ກັນ.